ະບາຍດີເດີ. ໂດຍ ກັບບ້ານແລ້ວເນາະ. ໂດຍ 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 ຊິກັບແລ້ວ. ໂອ້ ເດີນທາງປອດໄພເດີລຸງເດີ. ໂດຍ ໂດຍ ໂດຍ. ໄປລົງຢູ່ວຽງຈັນບໍ່? ໂດຍ ແມ່ນແຫຼະ. ປີ້ເທົ່າໃດຈາກເຊໂປນໄປວຽງຈັນ? ຄູ່ໜຶ່ງ 320,000 ແມ່ນ. ຄູ່ໜຶ່ງສາມແສນເທົ່າໃດເກາະ? ສອງ. 320,000. ສອງ ໂດຍ. 2000 ຫຼື 200,000? 320,000. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ໄດ້ຍິນຂ່າວວ່າ ສະບາຍດີເດີ ລຸງນ້ອງໄຊເນາະ ກຳລັງຊິເດີນທາງເມືອບ້ານວ່າຊັ້ນ. ເດີນມື້ນີ້ບໍ່ນ້ອງໄຊ? ໂດຍ. ຕອນນີ້ຢູ່ໃສ? ສົງໄສຊິຢູ່ຄິວລົດບໍ່? ບໍ່. ເຮົາກໍບໍ່ຮູ້ແຫຼະ ເພິ່ນຄຸຍນຳແມ່ ພາສາຂະມຸ ເຮົາກໍບໍ່ຮູ້ແຫຼະ. ໂອ້ ລາວໂທມາ ລາວເວົ້າກັບນ້ອງລາວ. ໂດຍ. ເອົາ ຄືມີເງິນເມືອ? ເພິ່ນໄປຢືມທາງບ້ານເພິ່ນຫັ້ນນະ. ລາວ ເມຍລາວບໍ່? ອັນນັ້ນເພິ່ນໄປຢືມທາງບ້ານເພິ່ນ. ທາງບ້ານ ທາງຫຼວງພະບາງພຸ້ນ? ບໍ່ ອັນນັ້ນຢືມ. ອໍ ຄົນເຮັດວຽກນຳກັນຫັ້ນບໍ່? ໂດຍ ກໍຄືຊິແມ່ນຢູ່ ເຮົາບໍ່ຮູ້ຫຍັງ ເຮົານີ້ແມ່ເວົ້າ ເຮົາບໍ່ຮູ້ຫຍັງ. ເຮົາ ເພິ່ນເວົ້າແຕ່ພາສາເພິ່ນ ເຮົາກໍບໍ່ຮູ້. ມາຈຸກມາຈິກ ກໍຄືເຂົາເຈົ້າເວົ້າພາສາຫຼວງພະບາງໃສ່ກັນ. ໂດຍ. ແລ້ວກໍບໍ່ຮູ້. ບໍ່ຮູ້ແຫຼະ ເຮົາກໍງົງໂລດແຫຼະ. ເພາະວ່າມັນຊິແຕກຕ່າງກັບລາວເທິງເນາະ. ໂດຍ ແຕກຕ່າງ. ຫຼວງພະບາງນີ້ ຢາກເວົ້າໄວນີ້ໄດ໋ເນາະ ເວົ້າໄວບໍ່ເຈົ້າວ່າ ເວລາເພິ່ນເວົ້າກັນ? ໄວຢູ່. ແຕ່ວ່າລາວເທິງນີ້ກໍໄວຢູ່ເດ້. ໂຄດໄວເລີຍ. ໄວຄືກັນ ແຕ່ບ່າວບໍ່ຄ່ອຍຮູ້ ຮູ້ແຕ່ຄຳວ່າຈາໂດຍເທົ່ານັ້ນ ແລ້ວກໍອາຈໍນີ້ຮູ້ຢູ່ ໝາ ແລ້ວກໍອາບັງນີ້ຮູ້ຢູ່ ໜໍ່ໄມ້. ລາວເວົ້າ ແລ້ວກໍອາຍຶງ. ບໍ່ແມ່ນອາຍຶງ ຕາຍຶງ. ຕາຍຶງ ຕາຍຶງນີ້ກໍຢືນເນາະ ຕະກູນີ້ຄືນັ່ງບໍ່? ແມ່ນໆ. ຕະກູ ຕະກູ. ນ້າບ່າວ ນ້າບ່າວຮູ້ບໍ່ພາສາຫວຽດວ່າ ເວ ເວ ເວຍາ ເວຍາ ເວຍາລຸນ ເວລຸນ ເວລຸນ. ແບບໄປບໍ່? ແບບໃດ ຄືວ່າແບບ ເມືອໂລດ ເມືອໂລດ ເມືອໂລດ. ອໍ ເມືອໂລດ. ໂອ້ ກິນສົ້ມພີ່ນ້ອງເນາະທາງໜ້າ. ເອົາ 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 ໄປນ້ອງຊາຍໄປກິນກ່ອນ. ຫິວບໍ່? ຢາກຢູ່ແລ້ວ. ໂອ້ຍ ເມື່ອວານຂ້ອຍເຫັນເຈົ້າມັກກິນສົ້ມຢູ່. ໄປ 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 ໄປຖາມແມ່ເຈົ້າເລີຍ. ໂອ້ ກິນຄາຄົກແລ້ວບໍ່? ບໍ່ເອົາອອກຈາກຄົກບໍ່? ເອົາອອກຈາກຄົກກ່ອນກວ່ານີ້ເນາະ. ເປັນນ້ຳ ເປັນນ້ຳ. ເຈົ້ານ້ຳນະ ເຈົ້ານ້ຳນະກິນນີ້. ເອົ້າ ລາວມາກັບໃຜນະ? ຕານ້ອຍ. ມາກັບສາວລາວນ້ອຍ. ໃສ່ຖ້ວຍແລ້ວ. ຈັກໜ້ອຍວ່າຢາກໄດ້ລູກອີກ ໄດ້ລູກຍາກເດ້ ຄະລຳໄດ໋. ໂດຍ. ບ້ານເຮົາກິນແບບນີ້ຕະຫຼອດ. ມັນຢາກຄະລຳໄດ໋ເນາະ. ມີຖ້ວຍມີບ່ວງຢູ່ກໍໃສ່ບ່ວງແຫຼະ. ກິນແບບນີ້ຕະຫຼອດເລີຍບໍ່? ອໍ ຕອນຍັງບໍ່ໄດ້ລູກກໍກິນແບບນີ້ບໍ່? ໂອ້ ສະແດງວ່າບາງຄົນເພິ່ນກໍຖືເນາະ ເທົ່ານັ້ນນະ ບໍ່ມີຫຍັງດອກເນາະ. ຖືຫຼາຍມັນຊິໜັກພີ່ນ້ອງເນາະ. ຕຳໝາກມ່ວງຫຍັງນີ້ນ້ອງດາວ? ໄດ້ມາແຕ່ໃສ? ໃຜເອົາມາ? ຊື້ເອົາ. ໂອ້ ເອົາ ພີ່ນ້ອງເອີຍເນາະ ຕຳໝາກມ່ວງ ຊື້ເອົາວ່າຊັ້ນ ນ້ອງດາວວ່າເນາະ. ຕຳໝາກມ່ວງບໍ່ຊ່າງ ພີ່ນ້ອງເນາະ ໜ້າກິນຢູ່. ບໍ່ຢ້ານລູກເຈັບທ້ອງບໍ່ນ້ອງດາວ? ລູກກິນນົມແມ່ແມ່ນບໍ່? ນ້າບ່າວ ບໍ່ແຊບສ່ຳໝາກມ່ວງມັນດອກ. ໝາກມ່ວງໃສ? ໝາກມ່ວງນ້າບ່າວ. ອໍ ໝາກມ່ວງເມື່ອວານນີ້ບໍ່? ບໍ່ແຊບສ່ຳໝາກມ່ວງເມື່ອວານ. ໝາກມ່ວງເມື່ອວານນີ້ແຊບເນາະ. ໂດຍ. ໝາກມ່ວງກະຊໍເດ້ ເອົາຕຳກິນແລ້ວແຫຼະ ໝາກມ່ວງກະຊໍນະ. ເອີ ຈັດ. ມາ ມາ ສາວ ມາກິນນຳກັນ. ເອີ ນ້າສາວເຈົ້າບໍ່? ຮະ ເອື້ອຍບໍ່? ແມ່ນເອື້ອຍ. ເອື້ອຍ. ເຍອະ ເຍອະ ເຍອະ. ໂອ້ ເດັກນ້ອຍກໍໄດ້ເນາະ ລຸ້ນດຽວກັນບໍ່ກັບລູກນ້ອງດາວ? ບໍ່. ຈັກປີແລ້ວ? ໃນໜ່ວຍ ໃນໜ່ວຍ ໃນເລີຍ ຍິງກັບນີ້. ໃກ້ຊິຮອດປີໜຶ່ງລະ ຜູ້ຊາຍເນາະ. ດື້ຂະໜາດເລີຍ. ອັນນັ້ນແມ່ນບໍ່ລູກເຈົ້າ? ບໍ່ແມ່ນ. ຮະ? ບໍ່ແມ່ນ. ຫຼານ. ຫຼານ ລູກເຈົ້າຄົນດຽວນີ້ບໍ່? ແມ່ນ. ເອີ ກິນໂລດແຫຼະ ບໍ່ຕ້ອງອາຍດອກ ລາວຊິອາຍບໍ່ຊ່າງ ລາວບໍ່ອາຍດອກ. ບໍ່ໄດ້ອາຍ. ບໍ່ ອັນນ່າ ອ້າຍເຈົ້າ ບ່າວກິນ ເພິ່ນເມືອມື້ນີ້ບໍ່? ແຕ່ວ່າບໍ່ມີເງິນເມືອ. ແບບບ້ານຄົວເຂົາໂທຖາມ ເຂົາໂທບອກມາແລ້ວ ມາໂອນໃຫ້ລຸງແດ່ ແມ່ ເຮົາບໍ່ມີ ແຕ່ກໍຈຳເປັນລະ ຄັນເຮັດວຽກບໍ່ໄດ້ ກໍໂອນໃຫ້ 2 ລ້ານ. ໂອ້ຍ ເຮົາກໍບໍ່ມີຄືກັນ. ໂອນໃຫ້ 2 ລ້ານ. ເພິ່ນບໍ່ໄດ້ຕິດໜີ້ບໍ່? ຕິດໜີ້ນຳເຂົານີ້. ອໍ ຄືແບບຜົວເຈົ້າໂອນໃຫ້ ບໍ່ຈອດ ໃຫ້ 2 ລ້ານ. ບໍ່ແນ່ຊິງໄດ້ກິນສົມເດີ. ເອີ ແລ້ວກໍຢືມກັບເຈົ້ານຳ. ເອົາ ເອີ້ນກໍບໍ່ປາກເນາະ. ເພິ່ນຢາກພາລູກເມືອຮຽນບໍ່? ໂດຍ ລູກມາຮຽນແດ່ ແຕ່ເພິ່ນບໍ່ສະບາຍແດ່ ເຮັດວຽກບໍ່ໄດ້. ຕອນນີ້ລາວຍັງບໍ່ໄດ້ໄຄບໍ່? ຍັງບໍ່ໄດ້ດີບໍ່? ໄຄແດ່ ແຕ່ເຮັດວຽກໜັກບໍ່ໄດ້. ເອີ ມີແຕ່ເມຍເຮັດເນາະ. ໂດຍ. ກັບແລ້ວພີ່ນ້ອງເອີຍເນາະ ທາງລຸງເລີມ. ມາເດີພີ່ນ້ອງ. ຕອນນີ້ຖ້າລົດຢູ່ວ່າຊັ້ນ. ບໍ່ແມ່ນຂຶ້ນລົດແລ້ວບໍ່ຈັກ ໂທໄດ້ບໍ່ຕອນນີ້? ຍັງບໍ່ໄດ້ ໂທ ບໍ່? ເອີ ຂຶ້ນຢູ່ລົດເມຢູ່ນຳໝ່ອງນີ້ແຫຼະພີ່ນ້ອງເນາະ. ບ່ອນເຊໂປນນີ້ແຫຼະ. ຊື້ປີ້ຫຍັງແລ້ວຮຽບຮ້ອຍແລ້ວ. ກຳລັງກຽມເຄື່ອງຂຶ້ນລົດ ລົດຫົວໜ້າເພິ່ນຊິໄປສົ່ງແຕ່ບ່ອນພັກເພິ່ນ ໄປສົ່ງຢູ່ລົດໄຟຢູ່ລົດ. ເອີ ມາບ່ອນພັກ ບ່ອນພັກໄກບໍ່ຈາກອັນ ໄກໜ້ອຍໜຶ່ງ ປະມານ ຈາກຕົວເມືອງນີ້ໄດ໋. ໂດຍ. ເອີ ປະມານບ້ານເຮົາຮອດບ້ານອາໄລເນີ. ເອີ ໄກເດີ. ຈາກບ້ານອາໄລນ້ອຍໄປບ້ານອາໄລໃຫຍ່ເນາະ ກັບບໍ່ໄກປານໃດພີ່ນ້ອງເອີຍເນາະ ນັ່ງລົດແປັບໜຶ່ງກໍຮອດ. ເມືອແລ້ວພີ່ນ້ອງ ລາວເຮັດວຽກໜັກບໍ່ໄດ້ວ່າຊັ້ນເນາະ ບໍ່ຢູ່ແລ້ວເນາະ ພາລູກສາວເມືອຮຽນແລ້ວ. ເບິ່ງນ້ອງໄວກໍບໍ່ໄດ້ຢາກຢູ່ພີ່ນ້ອງເອີຍເນາະ ເພາະວ່າເນາະ ໃສ່ ລາວມາດົນແລ້ວລາວແບບບໍ່ຕິດຫັ້ນນະພີ່ນ້ອງເອີຍເນາະ ເບິ່ງລາວກໍເຫງົາໆ ຈັ່ງໃດບຸ. ໃຜ? ອັນນ້ອງໄວຫັ້ນແຫຼ້ວ. ເອີ ມາແລກໆກໍແມ່ນຢູ່ ຄຶກຄື້ນຢູ່ ມີໝູ່ມີຫຍັງຫັ້ນນະ. ແລ້ວບອກວ່າເພິ່ນມັກ ເພິ່ນເຫງົາບໍ່? ບໍ່ ເພິ່ນມາຢູ່ນີ້ບໍ່ເຫງົາ. ແມ່ນບໍ່? ເພິ່ນໄປພຸ້ນເຫງົາ. ບໍ່ໄປ ບໍ່ໄປຢູ່ພຸ້ນແຫຼະ ວ່າໄປບ່ອນເຮັດວຽກແຫຼະລາວເຫງົາ. ເຫງົາ. ບັດຢູ່ກັບເຈົ້າລາວບໍ່ເຫງົາແຫຼະ ເພາະວ່າໄປພຸ້ນລາວບໍ່ມີໝູ່ເດ້. ບັດຢູ່ເຮືອນພັດມີເຈົ້າເດ້. ຢູ່ກັບຂ້ອຍໄວ້ແປບນ້ຳເຊ. ແມ່ນ ກໍຕ້ອງ ມັນຊິແຕກຕ່າງກັນ ລະຫວ່າງໄປຢູ່ບ່ອນເຮັດງານກັບຢູ່ເຮືອນນ້ອງໄຊ. ມັນຄ່ຳມາບັດເຫັນນ້ອງໄຊ ບັດຫຼິ້ນນຳກັນບັດນີ້ ບັດໄປພຸ້ນຈັກຊິຫຼິ້ນນຳໃຜບັດນີ້ຫັ້ນນະ ແບບວ່າບໍ່ລຶ້ງກັນແລ້ວມັນກໍບໍ່ມ່ວນແຫຼະ ເຫງົາແຫຼະບັດນີ້. ຄືກັບຂ້ອຍແຫຼະ. ຄືເຈົ້າຄືກັນແຫຼະ ເອົາໄປຕິ ໄປຢູ່ສະຫວັນນີ້ຈັກອາທິດໜຶ່ງນີ້ ເອົ້າ ເຈົ້າບໍ່ໄດ້ລຶ້ງໃຜນີ້ ເຈົ້າກໍບໍ່ມ່ວນແຫຼະ. ບໍ່ ຕອນຂ້ອຍໄປຮຽນນະ ຢູ່ເຊໂປນນະ ບໍ່ມີໃຜລຶ້ງເລີຍ. ຢູ່ແຕ່ຜູ້ດຽວ ນອນກໍນອນຜູ້ດຽວ. ກິນເຂົ້າກໍບໍ່ໄດ້ກິນເລີຍ ກິນເຂົ້າກໍບໍ່ແຊບ. ນັ້ນ ກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບ. ແມ່ນ. ເພາະວ່າໃຜແລຢູ່ຕ່າງບ້ານຕ່າງເມືອງພີ່ນ້ອງ ຄັນວ່າບໍ່ມີຄົນລຶ້ງນະ ມັນກໍຢາກຍາກເດ້ເນາະ. ເອີ ລາວກໍເຮັດແນວໃດພີ່ນ້ອງເນາະ ມັນກໍຈຳເປັນເນາະ. ທາງນ້ອງກໍບໍ່ໄດ້ມີເງິນມີຄຳດອກ ແຕ່ວ່າກໍຢາກຊ່ອຍຫັ້ນນະເນາະ ທາງນ້ອງເຂີຍພີ່ນ້ອງເນາະ. ທາງບ່າວບຸນຄົງກໍໄດ້ໂທມາປຶກສາທາງເມຍເນາະ ກໍຊ່ອຍເພິ່ນໄດ້ 2 ລ້ານເນາະ. ໂດຍ. ເອີ ທັງໝົດ 4 ລ້ານ ໃຫ້ເພິ່ນມາ. ຄ່າໃຊ້ຈ່າຍມັນກໍແພງເດ້ພີ່ນ້ອງເອີຍເນາະ ຈາກຫຼວງພະບາງ ເພາະວ່າມັນບໍ່ໄດ້ແຕ່ວ່າລາວຄົນດຽວຫັ້ນນະ ມັນສາມສີ່ຄົນແບບນີ້ນະພີ່ນ້ອງ. ເອີ ສາມຄົນເນາະ ບໍ່ໄດ້ວ່າສາມສີ່ຄົນ. ສາມສີ່ຄົນແຮ່ງຊິເປືອງກວ່າຫັ້ນເນາະ. ເອົາຕິ ອັນເຫັນນ້ອງມານະ ນ້ອງມາບ້ານອາໄລໃຫຍ່ນະ ນັ່ງຈາກວຽງຈັນມາພີ້ນະພີ່ນ້ອງ ປະມານ 300,000 ປາຍພີ່ນ້ອງເອີຍເນາະ. ມາລົງຢູ່ພີ້ເລີຍ ພັດວ່າ ອັນນີ້ພັດວ່າຕ່າງແຂວງອີກ ຫຼວງພະບາງພຸ້ນເນາະ. ອັນນີ້ບໍ່ໄດ້ບວກຄ່າຢູ່ຄ່າກິນເດ້ນະ 300,000 ນະ. ເຈົ້າຄືກັນ. ໄປໃສ ຫາກໍເລີກໂຮງຮຽນມາບໍ່? ບໍ່. ຫຼືວ່າເຈົ້າບໍ່ໄດ້ໄປ? ໂດຍ. ນ້ອງໄວເປັນແນວໃດ ນ້ອງເຈົ້າ? ກໍຄ້າຍໆນະ ຂໍອະນຸຍາດຍົກໂລດໄດ້ເດີ. ກິນໂລດ ຍົກໂລດ. ໂທຫາດູ ໂທຫາລຸງເຫຼີມດູ ລາວຊິຮັບບໍ່? ໂທຫານ້ອງໄວກໍໄດ້. ບໍ່ຮູ້ວ່າເພິ່ນຂຶ້ນລົດແລ້ວບໍ່ ຫຼືວ່າແນວໃດເນາະພີ່ນ້ອງ. ມາຊິອອກລົດ ພາລົດ ຕັ້ງໄວ້ເມືອບ້ານ 4 ໂມງ. 4 ໂມງບໍ່ລະເນາະ? ຮອດພຸ້ນຈັກໂມງບັດນີ້? ໄປ ຮອດໃສແລ້ວດຽວນີ້? ສະບາຍດີເດີນ້ອງໄວ. ສະບາຍດີ ສະບາຍດີ. ໂດຍ ຂຶ້ນລົດແລ້ວບໍ່ລູກ? ຍັງ. ຍັງຖ້າຢູ່ເນາະ. ຄືຊິຕື່ນເຕັ້ນຢູ່ ເພາະວ່າມາຢູ່ພີ້ດົນແຫຼະ ບັດເມືອບ້ານ. ໃສລຸງເຫຼີມຈ້ະ? ສັນຍານບໍ່ມີ. ລຸງຢູ່ໃສໄວ? ເຈົ້າຢູ່ໃສ? ຢູ່ເຊໂປນ ຖ້າຢູ່ໝ່ອງຂຶ້ນລົດ. ເຕັມບໍ່ໄວ້. ຊິລົມນຳລຸງ ບໍ່ແມ່ນຊິອັນນັ້ນ. ຂ້ອຍຖາມລຸງ ລຸງຢູ່ໃສ? ບໍ່ແມ່ນອັນນັ້ນ. ສັນຍານບໍ່ຢາກດີນະ. ບໍ່ມີສັນຍານ. ອໍ ຍັງບໍ່ໄດ້ຂຶ້ນລົດຢູ່ເນາະ ຍັງຢູ່ເຊໂປນຢູ່. ຄືນ້ອງດາວເວົ້າແຫຼະເນາະ ຄ່ຳໆ 4 ໂມງພຸ້ນຂຶ້ນລົດເນາະ. ນັ້ນເດ້ ແອກໆ ອັກໆ ຢູ່. ເອົາມາເອງມາໄປ. ຊິລົມເອງບໍ່? ຄິດວ່າເພິ່ນຊິຢູ່ດົນເນາະ ກໍບໍ່ດົນເນາະພີ່ນ້ອງ. ໄປເຮັດງານກໍໄດ້ ຜົວເຮັດບໍ່ໄດ້ແລ້ວກໍຕ້ອງກັບ. ເວົ້າກັນຮູ້ເລື່ອງຢູ່ບໍ່? ເພິ່ນວ່າແນວໃດ? ຮະ? ຈອງປີ້ລົດຢູ່. ເວົ້າກັນພາສາເພິ່ນພີ່ນ້ອງ. ມາລາເອົາມືເອມມາ. ລຸງໄຊຮູ້ບໍ່? ມຶນຕຶບ. ປີ້ເທົ່າໃດຫະ? ຈອງໄປລົງຢູ່ໃສ? ຢູ່ວຽງຈັນເລີຍບໍ່? ເທົ່າໃດ? ສະບາຍດີລຸງ ລຸງເຫຼີມ ສະບາຍດີເດີ. ໂດຍ ກັບບ້ານແລ້ວເນາະ. ໂດຍ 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 ຊິກັບແລ້ວ. ໂອ້ ເດີນທາງປອດໄພເດີລຸງເດີ. ໂດຍ ໂດຍ ໂດຍ. ໄປລົງຢູ່ວຽງຈັນບໍ່? ໂດຍ ແມ່ນແຫຼະ. ປີ້ເທົ່າໃດຈາກອັນນ່າ ເຊໂປນໄປວຽງຈັນ? ຄູ່ໜຶ່ງ 320,000 ແມ່ນ. ຄູ່ໜຶ່ງສາມແສນເທົ່າໃດເກາະ? ສອງ. 320,000. ສອງ ໂດຍ. 2,000 ຫຼື 200,000? 320,000. 320,000. 3 3 9 ອໍ 900,000 900,000 ກັບປະມານ 60 ເນາະ ປະມານ 60,000 ພີ່ນ້ອງ 900,000 ເກືອບລ້ານ. ໄປອັນບ້ານອີກບາດນີ້ ນັ່ງລົດຈາກວຽງຈັນໄປບ້ານບາດ. ຍັງຊິຈ້າງຕໍ່ ໄປເໜືອອີກ ບໍ່? ໄປເໜືອກໍປະມານຄົນໜຶ່ງກໍແສນປາຍ. ໂອ້ ກໍຄ່ອນຂ້າງຊິໃຊ້ຄ່າໃຊ້ຈ່າຍຫຼາຍເຕີບຢູ່ ມັນຫຼາຍຄົນພີ່ນ້ອງ ກອງມັນນີ້ ຖ້າຄົນດຽວນີ້ຫຼັກລ້ານປາຍກໍຮອດເນາະ ລ້ານສີ່ ລ້ານຫ້າ. ສ່ຳນີ້ກ່ອນເດີ ບໍ່ມີສັນຍານ. ໂອເຄ ໂອເຄ ເດີນທາງປອດໄພເດີ ສັນຍານບໍ່ມີເດີ ຢູ່ບ້ານ ບໍ່ໄດ້ຍິນເນາະ ຢູ່ພີ້ບໍ່ມີສັນຍານ ຢູ່ບ້ານໜອງໄຊນີ້. ເອົາ ເພິ່ນວາງ ເພິ່ນວາງຊະ. ເອົາ ລ່າສຸດພີ່ນ້ອງເນາະ ເດີນທາງແລ້ວ ລຸງເດີມຈອງປີ້ຈອງຫຍັງຮຽບຮ້ອຍແລ້ວເນາະ ກັບປະແລ້ວ. ເຮັດແນວໃດໄດ້ເນາະ ມາກະເຮັດວຽກເຮັດງານບໍ່ໄດ້ຊ້ຳ ກະຕ້ອງເມືອຮັກສາໂຕຢູ່ບ້ານເກີດເມືອງນອນພຸ້ນລະເນາະ ພີ່ນ້ອງເນາະ. ແຊບບໍ່ໄຊ? ແຊບ. ຂ້ອຍໂຄດມັກເລີຍ. ໂຄດມັກ. ເມື່ອວານບໍ່ໄດ້ເຈັບທ້ອງບໍ່? ບໍ່ ບໍ່ໄດ້ເຈັບ. ໝາກມ່ວງນີ້ຫອມໆ ນະພີ່ນ້ອງເອີຍເນາະ ໝາກມ່ວງທີ່ຊຸມເຮົາກິນເມື່ອວານນີ້ນະ. ແຕ່ເສຍດາຍມັນມີຢາງຫຼາຍໂພດ. ແມ່ນ ເຮົາຕ້ອງປາດແລ້ວເຮົາກໍເອົາແຊ່ນ້ຳກ່ອນ ຢາງມັນກໍເບິດແຫຼະ. ມາເທື່ອໜ້າລະບ່າວຊິເອົາມາໃຫ້ກິນອີກ. ເອົາມາຫຼາຍໆເດີ. ຂ້ອຍແຊັດຫາປະຕູນ ປະຕູນເອີຍ ເອົາມາໝາກມ່ວງໃຫ້ຂ້ອຍແດ່ເດີ. ຂ້ອຍແຊັດເພິ່ນວ່າ ໂດຍ. ປະຕູນມາແລ້ວບໍ່ມື້ນີ້? ເພິ່ນບໍ່ໄດ້ວ່າເດີ ຈຳຊື່ໆ. ຂ້ອຍຖາມເພິ່ນຍັງບໍ່ຮູ້ເທື່ອ. ລຸງໜວດເຂົ້າມາຫາເຈົ້າບໍ່? ຍັງ. ບໍ່ໄດ້ເຂົ້າບໍ່ມື້ນີ້? ໂດຍ ບໍ່ໄດ້ເຂົ້າ. ເພິ່ນວ່າມື້ອື່ນເດີ ດິນບລັອກ. ໄດ້ຍິນຂ່າວວ່າຊິສ້າງດິນບລັອກດິນຫຍັງມາໃຫ້ຫັ້ນນະ. ໂດຍ. ເອົາມາແລ້ວໝໍນະ. ນະ ມືເປັນຈັ່ງໃດນະ? ສະບາຍດີບັກຫຼ້າ. ເປັນຈັ່ງໃດມືນະ ຫາຍແລ້ວບໍ່? ຍັງຢູ່ເນາະ. ໄຄແດ່ລະຕິ. ບ້ຽວແລ້ວເລີຍ ບ້ຽວແລ້ວ. ຮະ ບ້ຽວແລ້ວບໍ່? ເບິ່ງ ບວມເລີຍ. ບວມຢູ່. ມືຄົດ ເບິ່ງມັນບ້ຽວເລີຍ. ໄມ່ໃຊ່ ເອົາລອງເຮັດເບື້ອງອື່ນດູ. ບໍ່ ເບື້ອງອື່ນນະ ເບື້ອງນັ້ນນະ ມັນກໍບ້ຽວຄືກັນນັ້ນແຫຼະ. ໃຊ່ ຮະ ເບື້ອງນີ້ເບັງດຶງໆຢູ່ນີ້ ມັນໝ່ອງນີ້ເນາະ ໝ່ອງນີ້ໄຄ. ໃຜໂທມາ? ຮະ? ບໍ່ແມ່ນໄວ ບໍ່ມີສັນຍານ. ນ້ອງໄວບໍ່? ສັນຍານບໍ່ມີລຸງ ສັນຍານບໍ່ມີ. ໂດຍ ໂດຍ ເດີນທາງປອດໄພເດີ. ໃຊ້ເວລາຫຼາຍຊົ່ວໂມງຢູ່ ກວ່າຊິຮອດອັນນັ້ນເນາະ ຮອດວຽງຈັນເນາະ. ໂດຍ ໂດຍ ກໍປະມານ 2 ມື້ພຸ້ນລະ. ໂດຍ. ເປັນຈັ່ງໃດສຸຂະພາບຮ່າງກາຍ ຍັງເມື່ອຍຢູ່ບໍ່? ສຸຂະພາບຮ່າງກາຍ ສຸຂະພາບຮ່າງກາຍມັນບໍ່ ມັນບໍ່ອຳນວຍເນາະ. ຈະໄດ້ກັບບ້ານ ໄປເຮັດຮີດຢູ່ບ້ານນຳເບິ່ງຊັ້ນແດ່. ເມື່ອຍເຮັດຮີດບໍ່? ໂດຍ. ແຕ່ວ່າສຸຂະພາບກໍບໍ່ຄ່ອຍດີ ຍັງເຈັບຢູ່ ແຕ່ກໍໄຄກວ່າຕອນນັ້ນຊື່. ໂດຍ. ຂັບລົດໄປໄດ້. ໂດຍ. ເນາະ ເອົາ ຈັ່ງໃດກໍກັບເມືອບ້ານເມືອຊ່ອງ ຫາຍໄວໆເດີ. ໂດຍ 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 ໂດຍ. ໂອ້ຍ ພີ່ນ້ອງເນາະ ກັບແຫຼະ ທາງລາວກໍໄດ້ເນາະ ເຮົາກໍຂໍໂຕແລ້ວ ເຮົາກໍໄດ້ຊິໄປບ້ານນ້ອງນ້ຳຕໍ່ກໍເດີລຸງເດີ. ໂດຍ ໂດຍ ໂດຍ. ໂອເຄ ໂອເຄ ຢູ່ດີມີແຮງ ເດີນທາງຕະຫຼອດປອດໄພ. ໂຊກດີຄືກັນເດີລຸງເດີ. ສະບາຍດີເດີ. ໂດຍ ໂດຍ ໄປເນາະ ພີ່ນ້ອງເອີຍເນາະ ທາງລຸງນ້ອງໄຊ ພີ່ນ້ອງເອີຍເນາະ ລຸງເລີມເນາະ ກັບຫຼວງພະບາງແລ້ວບາດນີ້ ຄືຊິອີກດົນພຸ້ນແຫຼະບາດນີ້ເນາະ ນ້ອງດາວ ຊິໄດ້ພໍ້ກັນ ມີແຕ່ຊຸມເຈົ້າພຸ້ນແຫຼະບາດນີ້ ເກັບເງິນເກັບຄຳໄດ້ແລ້ວກະຊິເມືອບ້ານເນາະ ເມືອເຮັດຮີດເຮັດຫຍັງພຸ້ນແຫຼະເນາະ. ພີ່ນ້ອງ ຕອນນີ້ກະບ່າວບຸນຄົງກະຍັງຫາເງິນຫາຫຍັງຢູ່ ພີ່ນ້ອງເອີຍເນາະ. ນ້ອງໄຊກະຄືຊິມີໂອກາດໄປຢູ່ຫຼວງພະບາງກະໄດ້. ຂ້ອຍຢ້ານເມົາຕາຍ. ຮະ? ຢ້ານເມົາລົດຕາຍ. ບໍ່ເມົານະ ນະບ່າວວ່າ. ກິນຢາແກ້ເມົາກໍໄດ້ແຫຼະເນາະ. ມີບໍ່ຢາແກ້ເມົາ? ມີ ບໍ່ອຶດດອກເນາະ. ເອົາ ໂອເຄ ນ້າບ່າວໄປສົ່ງອັນບ້ານພັບເພິ່ນກ່ອນເດີ ນ້ອງໄຊເດີ. ບ້ານພັບ ໂດຍ ບ້ານໜອງນ້ຳເນາະ ໄປຊື້ມາຮຽບຮ້ອຍແລ້ວພີ່ນ້ອງເນາະ. ໂດຍ ຂອບມຸກຂອບໃຈຫຼາຍໆ ຂອບຄຸນ FC ເບິດທຸກຜູ້ທຸກຄົນເນາະ ຢູ່ດີມີແຮງ ໂດຍ ເນາະ ສະບາຍດີ ໂດຍ ສະບາຍດີເດີ. ໄປນ້ອງ ໄປ ສະບາຍດີ ສະບາຍດີປ້າລຸງ ໄປພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ.